ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນເປັນປະຈຳທຸກໆອາທິດໃນລາຍການລົມກັນວັນນີ້. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານກໍໄດ້ມີໂອກາດມາທີ່ສະມາຄົມສົ່ງເສີມຜະລິດຕະພັນລາວ ເພື່ອມາຮ່ວມສຳພາດທ່ານນາງ ລັດສະໝີ ເວດສະພົງ ປະທານສະມາຄົມສົ່ງເສີມຜະລິດຕະພັນລາວ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ລັດສະໝີ ເວດສະພົງເນາະ, ປະທານສະມາຄົມສົ່ງເສີມຜະລິດຕະພັນລາວເຈົ້າ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃຫ້ລາຍລະອຽດຂໍ້ມູນຂ່າວສານຕ່າງໆ ກ່ຽວກັບສະມາຄົມສົ່ງເສີມຜະລິດຕະພັນລາວ ໃຫ້ກັບທ່ານຜູ້ຊົມໄດ້ຮັບຊາບຜ່ານທາງລາຍການຂອງພວກເຮົາໃນມື້ນີ້. ເຈົ້າ ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບປະຫວັດຄວາມເປັນມາ ຫຼືວ່າແນວຄິດລິເລີ່ມໃນການສ້າງຕັ້ງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາວ່າມີຄວາມເປັນມາຄືແນວໃດເຈົ້າ? ປະຫວັດຄວາມເປັນມາຂອງສະມາຄົມສົ່ງເສີມຜະລິດຕະພັນລາວ, ກ່ອນອື່ນໝົດກໍແມ່ນຕ້ອງຂອບໃຈທ່ານປະທານ ຈັນທະຈອນ ວົງໄຊເນາະ. ເຈົ້າ ເພິ່ນເປັນປະທານສະມາຄົມນັກທຸລະກິດຍິງ. ເຈົ້າ ເຊິ່ງຂ້າພະເຈົ້າເປັນໜຶ່ງໃນຄະນະບໍລິຫານງານ ແລະ ຮັບຜິດຊອບກ່ຽວກັບເລື່ອງ SME. ເຈົ້າ ເພິ່ນຢາກໃຫ້ມີສູນລວມຜະລິດຕະພັນລາວຂອງສະມາຄົມນັກທຸລະກິດຍິງ. ເຈົ້າ ແຕ່ຫຼັງຈາກທີ່ຂ້າພະເຈົ້າໄດ້ມາຮັບຜິດຊອບແລ້ວ, ຂ້າພະເຈົ້າກໍໄດ້ມາເລືອກເອົາທີ່ວຽງຈັນ ທາດຫຼວງພລາຊານີ້. ເຈົ້າ ເນາະ ເຮັດສູນລວມ. ແຕ່ເນື່ອງຈາກວ່າສະເກວຂອງການຜະລິດຂອງບ້ານເຮົາບໍ່ຄືກັນ. ນັກທຸລະກິດຍິງເພິ່ນຊິກ້າວໄປອີກໜຶ່ງສະເຕັບແລ້ວ. ເຈົ້າ ກາຍເປັນນັກທຸລະກິດທີ່ລະດັບອີກລະດັບໜຶ່ງ, ບໍ່ແມ່ນຜູ້ຜະລິດແລ້ວ. ອໍ ກາຍເປັນຜູ້ຕໍ່ຍອດຈາກຜູ້ຜະລິດ. ເຈົ້າ ເຈົ້າ ເພາະສະນັ້ນ ການທີ່ຊິມາສ້າງຜູ້ຜະລິດ ມັນເປັນອີກໜຶ່ງສະເກວ. ສະນັ້ນ ຂ້າພະເຈົ້າກໍເລີຍປຶກສາກັບທ່ານປະທານວ່າ ຂໍອະນຸຍາດ. ເຈົ້າ ຕ້ອງໄດ້ແຍກ, ຈຳເປັນຕ້ອງໄດ້ແຍກ ເພາະວ່າທັງເບິດທີ່ເປັນຜູ້ຜະລິດ ບໍ່ແມ່ນສະມາຊິກຂອງສະມາຄົມນັກທຸລະກິດຍິງ. ເຈົ້າ ເຮົາຈຶ່ງຄ່ອຍເກີດສະມາຄົມສົ່ງເສີມຜະລິດຕະພັນລາວຂຶ້ນມາເນາະ ເພື່ອວ່າໃຫ້ຂ້າພະເຈົ້າໄດ້ມີການຕັດສິນໃຈ ການເຮັດວຽກແບບບູລະນາການ. ເຈົ້າ ນັ້ນຈຶ່ງເກີດເປັນສະມາຄົມສົ່ງເສີມຜະລິດຕະພັນລາວຂຶ້ນມາ. ເຈົ້າ ກໍຖືວ່າເປັນປະຫວັດຄວາມເປັນມາໂດຍລວມ ເຈົ້າ ຂອງສະມາຄົມສົ່ງເສີມຜະລິດຕະພັນລາວ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບພາລະບົດບາດ ຫຼືວ່າຈຸດປະສົງຫຼັກໆ ຈຸດປະສົງໂດຍລວມຂອງທາງສະມາຄົມ ກ່ຽວກັບການສົ່ງເສີມຜະລິດຕະພັນລາວຂອງພວກເຮົາວ່າມີຄືແນວໃດແດ່ເຈົ້າ? ຈຸດປະສົງຫຼັກໆຂອງການສົ່ງເສີມຜະລິດຕະພັນລາວ ແມ່ນຂ້າພະເຈົ້ານີ້ມີແນວຄວາມຄິດເລີ່ມຕົ້ນຈາກມີທ່ານທູດຜູ້ໜຶ່ງ. ເຈົ້າ ເພິ່ນບອກວ່າ ລັດສະໝີ ຂ້ອຍມາປະເທດລາວ ຂ້ອຍຢາກໄດ້ຂອງຕ້ອນຂອງຝາກຈາກປະເທດລາວ. ເຈົ້າ ແຕ່ວ່າຫາຍາກຫຼາຍ. ຂ້ອຍມັກອາຫານຂອງປະເທດລາວ. ເຈົ້າ ອາຫານການກິນປະເທດລາວແຊບທຸກແຂວງ. ແຕ່ບໍ່ສາມາດເອົາໄປຝາກໄດ້. ໂອ້ ເນາະ ເຈົ້າ ເພິ່ນເວົ້າຄຳນັ້ນ ກໍເລີຍໃສ່ຕັ້ງຄຳຖາມວ່າເປັນຍ້ອນຫຍັງ ກໍຄືຮູ້ເນາະ ເອົາໃສ່ຖົງຢາງ ຜູ້ທີ່ໄປໄດ້ຂອງຕ້ອນ ເພິ່ນກໍຊິບອກວ່າ ໂອ້ ມັນເຊບຕີ້ຫຼືບໍ່? ເຈົ້າ ມັນອັນນັ້ນ ມັນຖືກສຸຂະລະນາໄມຫຼືບໍ່? ອັນນັ້ນຄືບັນຫາ. ເພາະນັ້ນຈຶ່ງເກີດເປັນຈຸດປະກາຍວ່າ ອັນທີໜຶ່ງແມ່ນວ່າຢາກເຮັດເປັນຂອງຕ້ອນຂອງຝາກຈາກປະເທດລາວ. ເຈົ້າ ໂດຍຜ່ານວັດທະນະທຳອາຫານຂອງແຕ່ລະພາກເນາະ. ແລ້ວຫຼັງຈາກນັ້ນ ພໍເຮົາເຂົ້າມາຢູ່ໃນວົງຈອນຂອງການຜະລິດແລ້ວ ເຮົາໄປຫຼຽວເຫັນຫຼາຍບັນຫາ ຫຼາຍບັນຫາ ຕັ້ງແຕ່ວັດຖຸດິບຈົນ ເຈົ້າ ຮອດຜູ້ຜະລິດ. ເຈົ້າ ເນາະ ພວກເຮົາຍັງຂາດຄວາມເປັນມືອາຊີບ. ພວກເຮົາຍັງຂາດປະສົບການ. ເຮົາຮຽນມາຈາກລຸ້ນພໍ່ລຸ້ນແມ່ ຊຶ່ງເປັນ ເຂົາເອີ້ນວ່າມໍລະດົກຕົກທອດມາ. ເຈົ້າ ແຕ່ວິທີການເຮົາບໍ່ໄດ້ຮຽນຮູ້. ຂ້າພະເຈົ້າກັບມາຖືກຊ່ວງເວລາວິກິດຂອງໂຄວິດ ໂຄວິດ 19 ໂຄວິດ 19 ເນາະ. ເຈົ້າ ແລ້ວມາຫຼຽວເຫັນບັນຫາວ່າ ທຸກຢ່າງພວກເຮົານຳເຂົ້າເບິດ. ທຸກສິ່ງທຸກຢ່າງພວກເຮົາຊິເກີດມີບັນຫາເລື່ອງ ເນື່ອງຈາກສິນຄ້າລາວ ແຕ່ A to Z ເນາະ ເຮົານຳເຂົ້າເກືອບ 99 ເປີເຊັນ. ເຈົ້າ ນັ້ນຈຶ່ງເກີດໃຫ້ຂ້າພະເຈົ້າມີຄວາມມຸ່ງຫວັງວ່າຊິ ເຮັດຜະລິດຕະພັນລາວເພື່ອທົດແທນການນຳເຂົ້າ ໂດຍສະເພາະເລີຍເນາະ. ນອກຈາກທົດແທນການນຳເຂົ້າແລ້ວ, ນະໂຍບາຍຂອງທາງພາກລັດເພິ່ນວ່າໃຫ້ມີການສົ່ງອອກ. ເຈົ້າ. ບໍ່ແມ່ນວ່າພວກເຮົາຖິ້ມການສົ່ງອອກ. ເຈົ້າ. ແຕ່ເຮົາຕ້ອງໄດ້ກັບຄືນມາເບິ່ງວ່າສະເກວຂອງເຮົານີ້ນະ ເຮົາສາມາດສົ່ງອອກໄດ້ຫຼືຍັງເນາະ. ເພາະສະນັ້ນ ນະປັດຈຸບັນນີ້ ເຮົາມີສະເກວຂອງຜູ້ຜະລິດ ຕັ້ງແຕ່ນ້ອຍຫາໃຫຍ່. ເຈົ້າ. ເນາະ ໃຫຍ່ບ້ານເຮົານີ້ກໍຍັງຖືວ່າເປັນ ເຂົາເອີ້ນວ່າລະດັບກາງຂອງປະເທດອື່ນ ວ່າຊີ້ຊະເນາະ. ເພາະສະນັ້ນ ເຮົາຈຶ່ງຄ່ອຍວ່າ ໃນບັນດາສະມາຊິກຂອງເຮົາ ເຮົາຈຶ່ງຄ່ອຍແບ່ງເປັນກຸ່ມ ແບ່ງເປັນກຸ່ມ ກຸ່ມຂອງຕ່າງແຂວງ. ເຈົ້າ. ກຸ່ມຂອງອັນນະຄອນຫຼວງ ແລ້ວລະກະກຸ່ມຂອງຜູ້ຜະລິດລາຍໃຫຍ່. ຜູ້ຜະລິດລາຍໃຫຍ່ເຮົາກະກຽມວາງແຜນວ່າ ສຶກສາວ່າສະມາຊິກແຕ່ລະຄົນຫັ້ນນະ ປັດຈຸບັນນີ້ສະເກວຂອງເຮົາຮອດໃສ. ເຮົາວິເຄາະ ຂາດຢູ່ບ່ອນໃດເຮົາເອົາມາເຕີມ ຂາດບ່ອນໃດເຮົາມາເຕີມເນາະ. ເຈົ້າ. ກໍຖືວ່າເປັນຈຸດປະສົງ ແລະ ເປົ້າໝາຍຫຼັກໆຂອງທາງສະມາຄົມຂອງພວກເຮົາ ດັ່ງທີ່ທ່ານໄດ້ກ່າວມາ ແລະ ທາງສະມາຄົມຂອງພວກເຮົາໄດ້ມີການຊຸກຍູ້ສົ່ງເສີມ ຕິດຕາມກວດກາ ຫຼືວ່າຝຶກອົບຮົມໃຫ້ແກ່ຜະລິດຕະພັນລາວຂອງພວກເຮົາເປັນແນວໃດແດ່? ແນ່ນອນວ່າ ກ່ອນຊິເປັນ Lao Best Brand ເປັນຫຍັງເຮົາຈຶ່ງໃຊ້ຄຳວ່າ Lao Best Brand ເນາະ? ຂອງເມືອງໄທເປັນ Top Thai Brand ເນາະ, ຂອງເຮົາເປັນ Lao Best Brand. Lao Best Brand ແມ່ນຜະລິດຕະພັນທີ່ດີທີ່ສຸດຂອງບ້ານເຮົາ. ເຈົ້າ. ເຮົາຄັດສັນເອົາຍອດຂອງຜະລິດຕະພັນຂອງແຕ່ລະແຂວງທີ່ມີຊື່ສຽງ ແລ້ວກະມີມູນມໍລະດົກຂອງແຕ່ລະແຂວງມາດຶງຂຶ້ນມາ. ເຈົ້າ. ເພື່ອຮັກສາໄວ້ໃຫ້ລຸ້ນລູກລຸ້ນຫຼານເນາະ. ເຮົາບໍ່ໄດ້ບອກວ່າແມ່ນຜະລິດຕະພັນດີ ຫຼື ເຮົາບອກວ່າລາວສຸດຍອດ. ເຈົ້າ. ຖ້າແປເປັນພາສາລາວແມ່ນລາວສຸດຍອດ. ນັ້ນຄືອັນສະໂລແກນຂອງພວກເຮົາ. ພວກເຮົາໃຊ້ວັດຖຸດິບພາຍໃນແຂວງ ດຶງອອກມາໃຫ້ສ້າງມູນຄ່າເພີ່ມ ເພື່ອສ້າງວຽກເຮັດງານທຳ. ເຈົ້າ. ໃຫ້ແຕ່ລະຂະແໜງການ. ເຮົາຈຶ່ງຄ່ອຍບອກວ່າ ໜຶ່ງຜະລິດຕະພັນທີ່ເຮົາສ້າງຂຶ້ນມາ ສາມາດສ້າງວຽກເຮັດງານທຳໃຫ້ຜູ້ຜະລິດ ໃຫ້ແຕ່ລະຂະແໜງການໄດ້ຮອດຫ້າຂະແໜງການ. ເຈົ້າ. ເນາະ ຕັ້ງແຕ່ສວນປູກເນາະ ຕັ້ງແຕ່ສວນປູກ ຕັ້ງແຕ່ຜູ້ໄປເກັບ. ເຈົ້າ. ຕັ້ງແຕ່ຜູ້ເອົາມາຂາຍ ຕັ້ງແຕ່ຜູ້ເອົາມາຜະລິດ ແລ້ວແມ້ກະທັ່ງຜູ້ດີໄຊເນີທີ່ອອກບອກອອກແບບ. ເຈົ້າ. ນັ້ນກໍຄືສິ່ງທີ່ພວກເຮົາເຫັນແລ້ວວ່າມັນສາມາດເກາະຕ່ອງໂສ້ ແລະ ສ້າງວຽກເຮັດງານທຳໄດ້ອີ່ຫຼີ. ເຈົ້າ. ນະ. ກໍຖືວ່າເປັນການຊຸກຍູ້ສົ່ງເສີມໃນຫຼາຍໆດ້ານເນາະ ແມ່ນ ຂອງທາງສະມາຄົມສົ່ງເສີມຜະລິດຕະພັນລາວ ທີ່ວ່າໄດ້ມີການຊຸກຍູ້ສົ່ງເສີມຫົວໜ່ວຍທຸລະກິດທີ່ວ່າຂຶ້ນກັບທາງສະມາຄົມຂອງພວກເຮົາ ແລະ ຢາກຈະຮູ້ກ່ຽວກັບມາດຕະຖານ ແລະ ເງື່ອນໄຂຂອງບັນດາຫົວໜ່ວຍທຸລະກິດທີ່ວ່າຈະມາຂຶ້ນກັບທາງສະມາຄົມຂອງພວກເຮົານີ້ ຕ້ອງໄດ້ມີມາດຕະຖານ ຫຼືວ່າມີເງື່ອນໄຂຄືແນວໃດ ຈຶ່ງສາມາດມາຂຶ້ນກັບທາງສະມາຄົມຂອງພວກເຮົາໄດ້? ເຈົ້າ. ເຈົ້າ, ທຸກໆຫົວໜ່ວຍທຸລະກິດຕ້ອງມີທະບຽນການຄ້າເນາະ ທະບຽນການຄ້າຂອງຕົວເອງ. ເຈົ້າ. ນະ ແລ້ວຫຼັງຈາກນັ້ນລະກະຜະລິດຕະພັນຂອງຕົວເອງ. ເຈົ້າ. ແລ້ວລະພວກເຮົາຈຶ່ງຄ່ອຍຊິມາເບິ່ງຊ່ວຍວ່າຜະລິດຕະພັນແຕ່ລະຊະນິດເນາະ ທຸກມາດຕະຖານຂອງຜະລິດຕະພັນທີ່ເຂົ້າມາເປັນສະມາຊິກຂອງເຮົາ ຕ້ອງໄດ້ ອຍ ຂອງປະເທດລາວຢ່າງໜ້ອຍເນາະ. ນັ້ນຄືອັນນັ້ນ ມາດຕະຖານຂອງພວກເຮົາ. ເຈົ້າ. ທຸກໆຜະລິດຕະພັນຊິຖືກການ ເຂົາຮ້ອງວ່າອັບເກຣດ ໃຫ້ໄດ້ມາດຕະຖານສາກົນເປັນຫຼັກ. ເຈົ້າ. ເນາະ ບໍ່ວ່າທາງດ້ານສະຫຼາກ ສະຫຼາກຂອງຜະລິດຕະພັນ ຕອນທີ່ມາເປັນສະມາຊິກໃໝ່ ອາດຈະຍັງບໍ່ທັນຖືກມາດຕະຖານ 100%. ເຈົ້າ. ເຮົາຄ່ອຍໆປັບ ພາປັບ ພາປັບວ່າຫຼັກການຂອງການເຮັດເລເບວ ການເຮັດສະຫຼາກ. ເຈົ້າ. ຕ້ອງເຮັດແບບນີ້ ອັນນີ້ເອົາໃສ່ໄດ້ບໍ່ ອັນນີ້ເອົາໃສ່ບໍ່ໄດ້ ເປັນຫຍັງຈຶ່ງຕ້ອງໃສ່ອັນນີ້ ເພື່ອຮັບຜິດຊອບຕໍ່ຜູ້ບໍລິໂພກ. ບາງຄົນແພ້ປາ ເຮົາບໍ່ໄດ້ຮູ້ ບໍ່ແມ່ນວ່າເບິດທຸກຄົນກິນປາຖືກ. ເຈົ້າ. ນ້ຳປາແດກເຮົາກໍຕ້ອງຂຽນໃສ່ວ່າ ເຮັດມາຈາກປາ ຍົກຕົວຢ່າງ. ເຈົ້າ ເຈົ້າ. ເຮັດມາຈາກໄຂ່ ເຮົາກໍຕ້ອງຂຽນໃສ່ວ່າເຮັດມາຈາກໄຂ່ ເພື່ອຫຍັງ ຜູ້ທີ່ແພ້ປາ ຫຼື ແພ້ໄຂ່ ເພິ່ນກະຊິຮູ້ ໂອ້ ຂ້ອຍກິນບໍ່ໄດ້ລະເນາະ. ເຈົ້າ. ຫຼີກລ່ຽງພວກແບບນັ້ນເນາະ. ນັ້ນຄືສິ່ງທີ່ພວກເຮົາສອນ ພວກເຮົາເນັ້ນສະເໝີກ່ຽວກັບເລື່ອງນີ້ໂດຍສະເພາະ. ເຈົ້າ. ແລ້ວຖ້າຜູ້ໃດທີ່ວ່າເພິ່ນກຳລັງຢູ່ໃນອັນຂັ້ນຕອນຂອງການເຮັດ ອຍ ຫຼື ມີບັນຫາກ່ຽວກັບເລື່ອງນີ້ ພວກເຮົາໃຫ້ ທີ່ປຶກສາ ພວກເຮົາຂໍເຊີນທາງແຕ່ລະຂະແໜງການທີ່ກ່ຽວຂ້ອງກັບພວກເຮົາ ເຈົ້າ ມາເປັນທີ່ປຶກສາ ເຈົ້າ ເພື່ອເຮັດໃຫ້ມາດຕະຖານຂອງຄວາມປອດໄພຂອງຜູ້ບໍລິໂພກແມ່ນສຳຄັນທີ່ສຸດສຳລັບພວກເຮົາ ເຈົ້າ. ເຈົ້າ ກໍຖືວ່າເປັນມາດຕະຖານ ແລະ ເງື່ອນໄຂໂດຍລວມຂອງ ແມ່ນ ແຕ່ລະຫົວໜ່ວຍທຸລະກິດທີ່ວ່າຈະຂຶ້ນກັບທາງສະມາຄົມຂອງພວກເຮົາ ແລະ ປັດຈຸບັນນີ້ບັນດາຫົວໜ່ວຍທຸລະກິດທີ່ວ່າຂຶ້ນກັບທາງສະມາຄົມຂອງພວກເຮົາຢູ່ໃນ ມີຈັກແຂວງໃນທົ່ວປະເທດຂອງພວກເຮົາ ຫຼືວ່າທົ່ວປະເທດລາວ? ທົ່ວປະເທດລາວເລີຍເນາະ. ພວກເຮົາມີສະມາຊິກຕັ້ງແຕ່ເໜືອຮອດໃຕ້. ຕັ້ງແຕ່ເໜືອຮອດໃຕ້. ແມ່ນ. ເຈົ້າ. ແຕ່ເໜືອຮອດໃຕ້ນີ້ເຮົາມີເກືອບຄົບເບິດທຸກແຂວງ. ແຕ່ວ່າຄວາມເຂັ້ມແຂງແຕ່ລະແຂວງກໍບໍ່ຄືກັນ. ບໍ່ຄືກັນ. ບໍ່ຄືກັນເນາະ ເພາະວ່າພວກເຮົາກໍເປັນສະມາຄົມທີ່ອ່ອນນ້ອຍແດ່ ບອກຕົງໆວ່າບໍ່ມີເງິນເນາະ. ອໍ ບໍ່ມີເງິນທຶນມາຈັດສັນງົບ ເຈົ້າ ງົບປະມານແມ່ນໃຈລ້ວນໆເລີຍເນາະ. ແລ້ວພວກເຮົາພະຍາຍາມທີ່ຊິໃຫ້ຄວາມສຳຄັນຂອງຜູ້ຜະລິດ ເຈົ້າ ແລະ ສ້າງ ເຂົາຮ້ອງວ່າອະທິບາຍໃຫ້ເພິ່ນເຂົ້າໃຈນະ ວ່າຄັນເພິ່ນເຮັດຕົວນີ້ ເພິ່ນເຮັດແບບນີ້ ແລ້ວເພິ່ນຊິໄດ້ແບບນີ້. ເຈົ້າ. ຕັ້ງແຕ່ສວນປູກຈົນຮອດຜູ້ຜະລິດເປັນຜູ້ສ້າງແບຣນ. ເປັນຈັ່ງຊັ້ນ. ສົມມຸດຢາກສ້າງແບຣນນີ້ນະ ເຈົ້າຕ້ອງເສຍເງິນເທົ່າໃດ? ເຈົ້າເປັນສວນປູກ ເຈົ້າຊິເຮັດໃຫ້ມັນໄດ້ເງິນ ເຈົ້າຄວນຊິເຮັດແບບໃດ? ຕອນນີ້ຫຼຽວເບິ່ງສະເກວເພິ່ນວ່າ ຄວາມອາດສາມາດເພິ່ນໄດ້ແຕ່ເທົ່ານີ້ ສອນເພິ່ນແຕ່ເທົ່ານີ້. ເຈົ້າ. ພໍເພິ່ນໄດ້ຮອດຕົວນີ້ປັບແລ້ວ ເພິ່ນຊິໄປຕົວນີ້ໄດ້ອີກ ເຮົາກໍສອນເພິ່ນອີກຈັ່ງຊີ້. ເຮົາພະຍາຍາມເບິ່ງແບບນັ້ນເອົາ. ເຈົ້າ ເຈົ້າ. ແລະ ໃນແຕ່ລະແຂວງນີ້ໄດ້ມີອັນໜ່ວຍງານຂອງພວກເຮົາປະຈຳຢູ່ແຕ່ລະຈຸດບໍ່ ໃນການກ່ຽວກັບການແນະນຳ ການສົ່ງເສີມຕ່າງໆ? ກຳລັງສ້າງເນາະ. ພະຍາຍາມທີ່ຊິສ້າງ ເຂົາຮ້ອງວ່າພະນັກງານສືບທອດ ຜູ້ຮັບຜິດຊອບ ວຽກເນາະ ວຽກສັງຄົມແບບນີ້. ເຈົ້າ ກໍມັນກໍບໍ່ແມ່ນເລື່ອງງ່າຍທີ່ຊິຫາຄົນທີ່ມີອຸດົມການດຽວກັນ. ເພາະວ່າ Lao Best Brand ນີ້ ຂ້າພະເຈົ້າໄດ້ເວົ້າເບິດນຳສະມາຊິກເບິດທຸກຄົນວ່າ ເຈົ້າ ເຮົາບໍ່ແມ່ນສະມາຄົມທີ່ວ່າຊິມາເອົາເງິນໃຫ້ໃຜ. ເຈົ້າ. ແຕ່ວ່າເຮົາເປັນສະມາຄົມທີ່ຊິເປັນໂຕຕົ້ນແບບ ສ້າງຜະລິດຕະພັນລາວ ເຈົ້າ ໃຫ້ລຸ້ນລູກລຸ້ນຫຼານໄດ້ເຫັນວ່າພວກເຮົາເຮັດໄດ້ ຕໍ່ຍອດເພື່ອວ່າທົດແທນການນຳເຂົ້າ. ມື້ໃດເຮົາທົດແທນການນຳເຂົ້າໄດ້ ຄວາມເຂັ້ມແຂງເກີດຢູ່ພາຍໃນປະເທດຢ່າງດຽວເລີຍ. ເຫັນບໍ່? ເຈົ້າ. ແລະ ເກີດແບບຖາວອນ ເກີດແບບຍືນຍົງ. ເພາະສະນັ້ນຈຶ່ງຄ່ອຍບອກວ່າ ອັນອື່ນບໍ່ຟ້າວເທື່ອ ເຮົາຄົນກັນຄືຄົນກຳປຸ້ນຢູ່ໃນບ້ານເຮົານີ້ສາກ່ອນ. ເຈົ້າ. ເປັນຈັ່ງຊັ້ນ. ໂອ້ ກໍຖືວ່າເປັນການຊຸກຍູ້ສົ່ງເສີມກ່ຽວກັບຜະລິດຕະພັນລາວໃນດ້ານຕ່າງໆ ຂອງສະມາຄົມສົ່ງເສີມຜະລິດຕະພັນລາວໃນດ້ານຕ່າງໆ ໃນໄລຍະທີ່ຜ່ານມາ. ແຕ່ວ່າຕອນນີ້ຈະໃຫ້ທຸກທ່ານນະໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ເຊີນທ່ອງທ່ຽວມໍລະດົກໂລກ ມໍລະດົກລາວ ຫຼວງພະບາງ ເມືອງງາມອາຮາມຮຸ່ງ ເມືອງນຸ່ງຜ້າໄໝ ຂວັນໃຈນັກທ່ອງທ່ຽວ ເມືອງກ້ຽວຄຳຫວານ ຕຳນານຂັບທຸ່ມ ເອາະຫຼາມໄຊສະຂານ ງານຊ່ວງເຮືອເດືອນເກົ້າ ວັດເກົ່າແກ່ມາກມີ ຕາດກວາງຊີ ແລະ ຖ້ຳຕິ່ງ ເປັນມິ່ງມໍລະດົກໂລກ. ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອງໂຕນຄອນ ສີພັນດອນລືນາມ. ເມື່ອເວົ້າເຖິງແຄນ, ບໍ່ມີຄົນລາວຜູ້ໃດທີ່ບໍ່ຮູ້ຈັກ. ແຄນແມ່ນມີຄວາມຜູກພັນກັບສາຍເລືອດລາວ, ກາຍເປັນດົນຕີປະຈຳຊາດ, ມີເອກະລັກສະເພາະແຕ່ເຫິງນານ ແລະ ເຊື່ອມຊຶມເຂົ້າໃນຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເຊີນທ່ຽວຊຽງຂວາງ, ດິນແດນພູພຽງອັນກວ້າງໄກ, ອາກາດເຢັນສົດໃສ, ທົ່ງໄຫຫີນລືນາມ, ສາວງາມແດນເມືອງຄວນ, ເຂົ້າໄກ່ນ້ອຍຫອມຫວນ, ມວນຊົນປຸ້ມລຸມສາມັກຄີ. ຫັດຖະກຳຕ່ຳຫູກພື້ນເມືອງ ຈາກພູມປັນຍາການຕ່ຳຫູກລາຍນາກຂອງຊຸມຊົນເຊື້ອຊາດລາວ ກາຍເປັນມໍລະດົກທ້ອງຖິ່ນ, ມໍລະດົກແຫ່ງຊາດ ແລະ ມໍລະດົກນາມະທຳຂອງໂລກ. ເຊີນທ່ອງທ່ຽວມໍລະດົກໂລກ, ມໍລະດົກລາວ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້ ເຊິ່ງໄລຍະທຳອິດພວກເຮົາກໍໄດ້ຮູ້ກັນໄປກ່ຽວກັບປະຫວັດຄວາມເປັນມາ, ພາລະບົດບາດ, ຈຸດປະສົງເປົ້າໝາຍຫຼັກໆ ແລະ ການຊຸກຍູ້ສົ່ງເສີມກ່ຽວກັບຜະລິດຕະພັນລາວຂອງສະມາຄົມສົ່ງເສີມຜະລິດຕະພັນລາວກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງນີ້ ກໍຢາກຈະສືບຕໍ່ຮຽນຖາມທາງທ່ານກ່ຽວກັບວ່າ ໃນປັດຈຸບັນນີ້ທາງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາ ແມ່ນມີຈັກຫົວໜ່ວຍທຸລະກິດ ແລ້ວກໍມີຈັກຜະລິດຕະພັນທີ່ວ່າຂຶ້ນກັບທາງສະມາຄົມຂອງພວກເຮົາເຈົ້າ? ປັດຈຸບັນນີ້ສະມາຊິກທີ່ຈົດທະບຽນເນາະ ມີທະບຽນແລ້ວກໍຈົດເປັນສະມາຊິກນຳເຮົາແທ້ໆນີ້ ມີຢູ່ປະມານ 60 ກວ່າຜູ້ຜະລິດເນາະ ແລ້ວລະ ແຕ່ຖ້າເປັນສະມາຊິກທີ່ຍັງບໍ່ທັນໄດ້ຈົດທະບຽນນຳ ແຕ່ວ່າເປັນສະມາຊິກທີ່ເຮົາສົ່ງເສີມທົ່ວປະເທດ ປະມານ 100 ປາຍ. ເພາະວ່າບາງກຸ່ມຜູ້ຜະລິດມັນເປັນກຸ່ມກະສິກຳ ບາງກຸ່ມຜູ້ຜະລິດມັນເປັນສະຫະກອນ ຊຶ່ງເຮົາບໍ່ສາມາດໄລ່ໄດ້ວ່າເປັນຫົວຄົນ ແລ້ວກະເພິ່ນມີທະບຽນເອງບໍ່ມີ. ເຈົ້າ ເຈົ້າ ແລະ ຕໍ່ກັບຜະລິດຕະພັນເດ ຫຼັກໆມີຫຍັງແດ່ເຈົ້າ? ຜະລິດຕະພັນຫຼັກໆຂອງພວກເຮົາແມ່ນຜະລິດຕະພັນທີ່ວ່ານຳໃຊ້ຢູ່ພາຍໃນປະເທດເນາະ ເຈົ້າ ອາຫານການກິນ ເຄື່ອງໃຊ້ພາຍໃນບ້ານເນາະ ອັນນັ້ນເປັນຫຼັກ ອຸປະໂພກບໍລິໂພກນະ. ເຈົ້າ ແລະ ກ່ຽວກັບການໂຄສະນາເຜີຍແຜ່ຂໍ້ມູນຂ່າວສານກ່ຽວກັບຜະລິດຕະພັນພາຍໃນສະມາຄົມຂອງພວກເຮົາເດ ທາງສະມາຄົມຂອງພວກເຮົາແມ່ນໄດ້ມີການເອົາໃຈໃສ່ຊຸກຍູ້ສົ່ງເສີມກ່ຽວກັບວຽກງານໂຄສະນາເຜີຍແຜ່ນີ້ຄືແນວໃດ? ໂອ້ ອັນນີ້ກໍຍັງເປັນບັນຫາຢູ່ ຝາກເດີ ຝາກພວກນ້ອງເບິດທຸກຄົນຊ່ວຍກັນ ເຈົ້າ ຊ່ວຍໄດ້ທາງໃດກໍອັນນັ້ນກໍເປັນຊ່ອງທາງ ເຈົ້າ ທີ່ເຮັດໃຫ້ຄົນລາວຮູ້ວ່າພວກເຮົາມີແລ້ວເນາະ. ພວກເຮົາມີຕັ້ງແຕ່ນ້ຳຕານ, ນ້ຳປາ, ແປ້ງນົວ, ໝາກເຜັດ, ເຂົ້າຂົ້ວ, ແປ້ງມັນຕົ້ນ, ແປ້ງເຂົ້າເຈົ້າ, ແປ້ງເຂົ້າໜຽວ ເຮົາມີຄົບໝົດ. ແຕ່ປັດຈຸບັນນີ້ເຮົາຍັງໃຊ້ຂອງຕ່າງປະເທດຢູ່ ເຈົ້າ ເນາະ ນະ. ແຕ່ວ່າຖາມວ່າເປັນຫຍັງພວກເຮົາຂາດທຶນທີ່ຊິມາເປັນການໂຄສະນາ ຫຼືເຮົາບໍ່ແມ່ນວິຊາການກ່ຽວຂ້ອງກັບດ້ານນີ້ ເຈົ້າ ແຕ່ຄັນໄປຖາມພັດວ່າຄ່າໃຊ້ຈ່າຍມັນສູງ ເພາະສະນັ້ນພວກເຮົາເລືອກທີ່ຊິໂຄສະນາຕາມຊ່ອງທາງເຟສບຸກ ເຈົ້າ ຫຼືວ່າ ເຈົ້າ ຕິກຕັອກ ທີ່ພວກເຮົາມີຢູ່ເນາະ. ແຕ່ວ່າຖ້າຫາກວ່າເປັນໄປໄດ້ ຖ້າຫາກວ່າທາງພະແນກພວກນ້ອງສາມາດເຮັດ ຫຼືວ່າຊ່ວຍສົ່ງເສີມກັນໄດ້ລະ ຝາກເປັນກະບອກສຽງຊ່ອຍກັນຄົນລະເລັກຄົນລະໜ້ອຍ. ຖ້ຽວກ່ອນນີ້ກະມີທາງໂທລະພາບແຫ່ງຊາດມາສຳພາດຕອນຊ່ວງງານເທດສະການອາຫານ ອັນນັ້ນກໍເປັນຟີດແບັກໜຶ່ງເດ້ ທີ່ເຮັດໃຫ້ຄົນລາວຮູ້ວ່າເຮົາມີຜະລິດຕະພັນລາວຫຼາຍຂຶ້ນ. ເຈົ້າ ເນາະ ກໍຖືວ່າມີກະແສຕອບຮັບທີ່ດີຂຶ້ນ ດີຫຼາຍ. ຊ່ວງນີ້ນີ້ຄົນລາວເລີ່ມຫັນມາໃຊ້ຜະລິດຕະພັນລາວ. ເມື່ອກ່ອນເນາະ ເພິ່ນບອກວ່າຂອງລາວບໍ່ດີ ແຕ່ຢາກບອກວ່າ ເຈົ້າ ອັນນັ້ນແມ່ນແນວຄວາມຄິດໂຕເກົ່າ ເຈົ້າ ເນາະ. ປັດຈຸບັນນີ້ນະ ຄົນລາວເອງກໍແຂ່ງຂັນໄດ້ ເຈົ້າ ນ້ຳປາແດກຂອງສະມາຊິກເຮົານີ້ ລາຄາບໍ່ເກີນ 15,000 ກີບກໍຍັງມີ. ເຈົ້າ ລາຄາຫາຜູ້ສຸດທ້າຍເດ້ ບໍ່ແມ່ນຂາຍສົ່ງເດ້ ເຈົ້າ ຫາ end user ນີ້ ຜູ້ບໍລິໂພກນີ້ 15,000 ກີບ. ອັນນັ້ນກໍເຮົາວາງແຜນວ່າ ເຂົາເອີ້ນວ່າໄປຫາຜູ້ທີ່ຊົມໃຊ້ mass product ເຈົ້າ ເນາະ ໃຫ້ໄດ້ຫຼາຍທີ່ສຸດ ເພື່ອທົດແທນການນຳເຂົ້າ. ສິ່ງທີ່ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ ເຮັດແນວໃດ? ຂ້າພະເຈົ້າບອກສະມາຊິກເຮົາສະເໝີວ່າ ຫຼາຍຄົນຍ່າງເຂົ້າມາຖາມວ່າ ເອື້ອຍ ນ້ອງມີອັນນີ້ ນ້ອງຢາກເຮັດອັນນີ້ໄດ້ບໍ່? ຂ້າພະເຈົ້າບອກວ່າ ນ້ອງຢາກເຮັດອັນນັ້ນມີໃຈລະ ຍ່າງເຂົ້າໄປໃນອັນນັ້ນ ໃນຊຸບເປີມາເກັດ ແລ້ວນ້ອງຫຼຽວເບິ່ງວ່າສິ່ງທີ່ຢູ່ໃກ້ໂຕນ້ອງຫັ້ນນະ ນ້ອງສາມາດເຮັດຫຍັງໄດ້ ເຮັດອັນນັ້ນ. ເຮົາຊິທົດແທນໂຕນັ້ນ ແລ້ວຕັ້ງເປົ້າໄວ້ເລີຍ. ນັ້ນຄືຕະຫຼາດ. ໃນເມື່ອເພິ່ນຍັງນຳເຂົ້າ ນັ້ນສະແດງວ່າເຮົາຍັງໄດ້ຂາຍ. ນັ້ນຄືທີ່ຂ້າພະເຈົ້າໄດ້ເວົ້າກັບສະມາຊິກທຸກຄົນ. ເຈົ້າ ເຈົ້າ ແລະ ຕໍ່ກັບການວາງສະແດງເດ ເພື່ອເປັນການໂຄສະນາເຜີຍແຜ່ເດ ທາງສະມາຄົມຂອງພວກເຮົາໄດ້ມີການຊຸກຍູ້ສົ່ງເສີມການວາງສະແດງກ່ຽວກັບຜະລິດຕະພັນລາວຂອງພວກເຮົາໃນຮູບແບບໃດແດ່? ການວາງສະແດງເນາະ ກະທາງພາກລັດເນາະ ເພິ່ນກະມີງານວາງສະແດງຫຼາຍໆບ່ອນ ເຈົ້າ ເນາະ ຫຼາຍໆບ່ອນ ແຕ່ວ່າກະ ທາງຕ່າງປະເທດເພິ່ນກໍມີບູດຟຣີໃຫ້ ແຕ່ຄ່າໃຊ້ຈ່າຍກໍແມ່ນພວກເຮົາເປັນຜູ້ຈ່າຍເອງ. ຮັບຜິດຊອບເອງ. ພວກເຮົາກໍມີການຕັດສິນໃຈ ເຈົ້າ ສົມຄວນວ່າເຮົາຊິເລືອກເອົາຕະຫຼາດຕົວໃດ ເຮົາກໍໄດ້ໄປເນາະ. ແຕ່ວ່າບັນຫາຂອງບ້ານເຮົານີ້ກໍຢາກໜ້ອຍໜຶ່ງລະ ວ່າພວກເຮົາເອງເນາະ ເຈົ້າ ຜູ້ຜະລິດແທ້ໆນີ້ນະ ກໍແນ່ນອນວ່າເປັນຜົນປະໂຫຍດຂອງພວກເຮົາເອງເນາະ ເຈົ້າ ຕ້ອງໄດ້ຈ່າຍວ່າຊີ້ຊະ. ເຈົ້າ ບູດໄປໂຄສະນາ ເພື່ອໂຄສະນາສິນຄ້າຕົວເອງຫັ້ນນະ ບູດໜຶ່ງກໍ 2 ລ້ານຫາ 2 ລ້ານ 5 ນີ້ກໍບໍ່ໄດ້ໜ້ອຍເນາະ ເຈົ້າ ຂາຍເບິດບູດຫັ້ນກໍບໍ່ໄດ້ກຳໄລຮອດ 2 ລ້ານ 5 ບໍ່ຈັກຫັ້ນນະ. ພວກເຮົາກໍເລີຍວ່າເລືອກງານທີ່ວ່າຄິດວ່າຊິເປັນຊ່ອງທາງໃຫ້ຄົນຮູ້ເຮົາຫຼາຍ. ອໍ ເຮົາຊິເລືອກ ເຈົ້າ ເຈົ້າ ສະມາຄົມເຮົາບອກຕົງໆໂລດວ່າເຮົາຊິເປັນແບບນັ້ນປະມານນັ້ນ. ຖ້າຫາກວ່າທາງສະມາຄົມພາໄປເປັນຂະບວນການ ແລ້ວແມ່ນ ເຈົ້າ ພວກເຮົາເບິ່ງວ່າ Made in Laos ອັນນີ້ຖືວ່າເປັນ ເຈົ້າ ພັນທະທີ່ພວກເຮົາຕ້ອງເຂົ້າຮ່ວມລະ. ເຈົ້າ ແລ້ວກະງານເທດສະການອັນນັ້ນ ທີ່ວ່າເພິ່ນສ້າງແບຣນຂອງເພິ່ນມາໄດ້ແລ້ວ ຄືຫັດຖະກຳຈັ່ງຊີ້ ສະມາຊິກເຮົາກໍໄປຫຼາຍຢູ່ ເຈົ້າ ເນາະ. ແຕ່ວ່າງານອື່ນໆທີ່ວ່າມັນເຮັດໃຫ້ພວກເຮົານະຕ້ອງໄປຈ່າຍເງິນຄ່າບູດ ຫຼືວ່າອັນນັ້ນນະ ພວກເຮົາກໍຂໍໂຈະໄວ້ກ່ອນ ຕ້ອງໄດ້ງົດກ່ອນ ໄດ້ງົດກ່ອນ ມັນເປັນຈັ່ງຊັ້ນ. ເຈົ້າ ແຕ່ວ່າຕ່າງປະເທດຄືກັນ ຕ່າງປະເທດພວກເຮົາກໍຊິເລືອກ ເຈົ້າ ເລືອກວ່າເຮົາມີຫຍັງຢູ່ໃນມືທີ່ຊິໄປຂາຍໃຫ້ປະເທດນັ້ນເນາະ. ເຈົ້າ ເຈົ້າ ນັ້ນຄືສິ່ງທີ່ພວກເຮົາວາງກົນລະຍຸດນະ. ເຈົ້າ ແລະ ໃນໄລຍະທີ່ຜ່ານມານີ້ ທາງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາແມ່ນສາມາດຍາດມາໄດ້ຜົນງານທີ່ພົ້ນເດັ່ນໂດຍລວມຄືແນວໃດແດ່ເຈົ້າ? ຢາກບອກວ່າພວກເຮົາເບິ່ງສະເໝີວ່ານະໂຍບາຍລັດຖະບານແມ່ນຫຍັງ. ເຈົ້າ ພະຍາຍາມຊິໄປໃຫ້ເຖິງເນາະ ແຕ່ວ່າເຮົາເອງກໍຕ້ອງໄດ້ມານັ່ງເບິ່ງຄືກັນວ່າ ຄວາມອາດສາມາດຂອງເຮົາຮອດໃສເນາະ ແລ້ວເຮົາຊິປັບຕົວເອງໄປແບບໃດເນາະ. ພົ້ນເດັ່ນທີ່ສຸດກໍຄືພວກເຮົາສາມາດລວບລວມເອົາຜູ້ຜະລິດມາຢູ່ນຳເຮົາໄດ້ຮອດ 100 ກວ່າຜູ້ຜະລິດ. ອໍ ບໍ່ແມ່ນເລື່ອງງ່າຍ. ເຈົ້າ ແມ່ນ ເພາະວ່າຜູ້ທຸກຄົນທີ່ເຂົ້າມາຢູ່ນຳເຮົາ ເຮົາໄດ້ບອກສະເໝີວ່າ ຂໍໃຫ້ເປັນອຸດົມການດຽວກັນ ຂໍໃຫ້ຍ່າງໄປນຳກັນ. ພວກເຮົາຊິເປັນໜຶ່ງໃນຜູ້ສ້າງໂຄງລ່າງພື້ນຖານຂອງການຜະລິດພາຍໃນປະເທດເນາະ. ໃຜຊິຫຼຽວເປັນແນວໃດເຮົາບໍ່ຮູ້ ແຕ່ເຮົາ ນີ້ຄືເປົ້າໝາຍຫຼັກຂອງພວກເຮົາເນາະ. ເຈົ້າ ແລະ ສະເພາະໄລຍະທີ່ຜ່ານມານີ້ ທາງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາ ແມ່ນໄດ້ມີການປະສານສົມທົບ ຫຼືວ່າໄດ້ມີການພົວພັນຮ່ວມມືກັບພາກສ່ວນໃດແດ່ ບໍ່ວ່າຈະເປັນທາງພາຍໃນ ແລະ ກະຕ່າງປະເທດເຈົ້າ? ທາງສະມາຄົມນີ້ບອກຕົງໆວ່າແມ່ນວ່າພະຍາຍາມສ້າງມາດຕະຖານຂອງສະມາຊິກແລ້ວ ເຈົ້າ ຂອງຜະລິດຕະພັນຂອງສະມາຊິກທຸກຄົນແລ້ວ ແລະ ຍັງຊອກຫາຊ່ວຍຕະຫຼາດຊ່ວຍ ເຊັ່ນຍົກຕົວຢ່າງວ່າປັດຈຸບັນນີ້ນີ້ນະ ພວກເຮົາກໍສາມາດດີວເນາະ ຕໍ່ອັນນັ້ນ ເຂົາເອີ້ນວ່າຮ່ວມມືກັບຊຸບເປີມາເກັດດີມາກເຈັດສາຂາ. ອໍ ເພິ່ນມີເຈັດສາຂາ ແຕ່ວ່າເຮົາເອົາລົງສີ່ສາຂາກ່ອນ. ເຈົ້າ ເນາະ ເອົາລົງສີ່ສາຂາທີ່ເຮົາເຫັນວ່າເປັນສາຂາທີ່ຂາຍໄດ້. ເຈົ້າ ເນາະ ເພື່ອຫຍັງ? ເພາະວ່າການເອົາລົງໄປແຕ່ລະສາຂານີ້ ກໍເປັນການລົງທຶນເນາະ ຜູ້ທີ່ເພິ່ນຮັບໄປກັບເຮົາ ກໍບໍ່ແມ່ນວ່າເພິ່ນກໍມີຄວາມສ່ຽງ. ເຈົ້າ ຖ້າຫາກວ່າເຮົາ ສະມາຊິກເຮົາຍັງບໍ່ເປັນມືອາຊີບ ສັ່ງມື້ນີ້ອີກ 2 ເດືອນຈຶ່ງຄ່ອຍມາ ອັນນັ້ນເພິ່ນກໍຊິເສຍລູກຄ້າ. ເຈົ້າ ລູກຄ້າຊິບອກວ່າ ໂອ້ ຢູ່ຮ້ານນີ້ຍາມໃດກໍບໍ່ໄດ້. ເພາະສະນັ້ນ ຂ້າພະເຈົ້າເອງກໍຈຳເປັນຕ້ອງໄດ້ມາຢືນຢູ່ໃນຈຸດທີ່ວ່າຕ້ອງຄັດເລືອກ ຫຼືວ່າສອນສະມາຊິກເນາະ. ເຈົ້າ ເຈົ້າ ໃຫ້ກາຍເປັນມືອາຊີບເນາະ. ຊ້າສຸດຂອງພວກເຮົາກໍຕ້ອງບໍ່ເກີນ ເອົາເວົ້າຊັ້ນຊະ ອັນນີ້ຖືວ່າຊ້າແລ້ວນະ 1 ອາທິດ. ເຈົ້າ ເວລາເພິ່ນສັ່ງໄປປັບ ສະມາຊິກຂອງຂ້າພະເຈົ້າ ພະນັກງານຂອງບໍລິສັດ ຂ້າພະເຈົ້າເອງກໍຕ້ອງໄດ້ ເຂົາຮ້ອງວ່າຈີ້ນຳກັບບັນດາສະມາຊິກ. ບາງຄັ້ງສະມາຊິກເຮົາເອງກໍຍັງຄິດວ່າການວາງລະບົບຂອງເຂົາເຈົ້າຍັງບໍ່ໄດ້ ເຮົາຕ້ອງດຶງເຂົາເຂົ້າມາຢູ່ໃນລະບົບ. ເຈົ້າ ຕ້ອງແບບນີ້ເດີ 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 ຖ້ານ້ອງຍັງບໍ່ນັ້ນ ຍັງບໍ່ພ້ອມ ເອື້ອຍຂໍອະນຸຍາດ. ເຈົ້າ ໃຫ້ນ້ອງພ້ອມຊະກ່ອນ ມື້ໃດພ້ອມແລ້ວບອກເອື້ອຍເຂົ້າມາ. ນັ້ນຄືສິ່ງທີ່ຂ້າພະເຈົ້າເຮັດ. ເຈົ້າ ແລະ ຕາມທັດສະນະສ່ວນຕົວຂອງທ່ານ, ທ່ານຄິດວ່າໃນໄລຍະທີ່ຜ່ານມາ ທາງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາ ແມ່ນໄດ້ມີການປະກອບສ່ວນໃນການຊ່ວຍເຫຼືອສັງຄົມໃນດ້ານໃດແດ່ ຫຼືວ່າໃນຮູບແບບໃດແດ່? ໂອ້ ພວກເຮົາໄດ້ສ້າງວຽກເຮັດງານທຳ ເຈົ້າ ໃຫ້ຫຼາຍຂະແໜງການ ເຈົ້າ ຕັ້ງແຕ່ຂະແໜງການປູກຝັງຈົນອັນນັ້ນ ປັດຈຸບັນນີ້ນະ ສະມາຄົມສາມາດສ້າງລາຍໄດ້ໃຫ້ສະມາຊິກຫັ້ນນະ ແຕ່ລະຄົນຖ້າລວມກັນນີ້ ເດືອນໜຶ່ງຫຼາຍຕື້ກີບ ເຈົ້າ ເຈົ້າ ຕໍ່ເດືອນ ຕັ້ງແຕ່ຜັກປອດສານມາຈາກທາງປາກຊ່ອງເນາະ ຕັ້ງແຕ່ໝາກໄມ້ມາຈາກແຂວງວຽງຈັນ ເຈົ້າ ຕັ້ງແຕ່ຜະລິດຕະພັນຂອງແຕ່ລະແຂວງຂຶ້ນມາ ຜູ້ທີ່ພ້ອມແລ້ວ ເຮົາເອົາຂຶ້ນມາສ້າງແບຣນ ເຈົ້າ ເອົາເຂົ້າດີມານີ້ ຖືວ່າເຮົາເຫັນວ່າເງິນໝູນວຽນຂອງສະມາຊິກແຕ່ລະຄົນ ເຂົາເລີ່ມເຮັດດີຂຶ້ນ ດີຂຶ້ນ ດີຂຶ້ນ ອັນນັ້ນກໍ ເຈົ້າ ຖືວ່າເປັນຜົນງານອັນໜຶ່ງ ເຈົ້າ. ເຈົ້າ ກໍຖືວ່າເປັນການປະກອບສ່ວນໃນການຊ່ວຍເຫຼືອສັງຄົມໂດຍລວມຂອງສະມາຄົມສົ່ງເສີມຜະລິດຕະພັນລາວ ດັ່ງທີ່ທ່ານໄດ້ກ່າວມາ ແລະ ຕະຫຼອດໄລຍະເວລາທີ່ຜ່ານມາ ທາງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາເຫັນວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມແນວໃດແດ່ທ່ານ? ຍາກ ເຈົ້າ ເວົ້າຂໍ້ສະດວກເນາະ ຂໍ້ສະດວກນີ້ກໍແມ່ນວ່າ ບັນດາອົງການຈັດຕັ້ງເລີ່ມຫຼຽວເຫັນຄວາມສຳຄັນ ເຈົ້າ ເນາະ ເລີ່ມຮູ້ຂໍ້ມູນຂ່າວສານ ເຈົ້າ ເຈົ້າ ໃນການພັດທະນາປະເທດໄປໃນຊ່ອງທາງແບບໃດ ຂໍ້ມູນຂ່າວສານທີ່ຊິເປັນຜົນປະໂຫຍດແກ່ສະມາຊິກເຮົາຄືແນວໃດ ເຈົ້າ ຊິເຮັດໃຫ້ພວກເຮົາສາມາດຫຼຸດຕົ້ນທຶນຂອງການຜະລິດໄດ້ແນວໃດ ອັນນັ້ນຄືຂໍ້ມູນທີ່ທາງພາກລັດເພິ່ນສົ່ງມາໃຫ້ພວກເຮົາປະຈຳ ແລະ ພວກເຮົາກໍໄດ້ຜັນຂະຫຍາຍໃຫ້ສະມາຊິກແຕ່ລະຂະແໜງການວ່າ ຜົນປະໂຫຍດຂອງແຕ່ລະຄົນເປັນຄືແນວໃດ ແບບໃດ ໃຫ້ຮູ້ຈັກວິທີເອົາ ວ່າເພິ່ນໄດ້ໃຫ້ເຮົາແລ້ວ ແຕ່ບໍ່ຮູ້ຈັກເອົາກໍບໍ່ເປັນ ອັນນັ້ນນະ ເຈົ້າ ຄືສິ່ງທີ່ພວກເຮົານະ ແຕ່ວ່າຂໍ້ຫຍຸ້ງຍາກພວກເຮົາກໍມີຫຼາຍ ເຈົ້າ ເນາະ ກໍຄືທ່ານຮູ້ເນາະ ພວກເຮົາເປັນຈຸລະວິສາຫະກິດ ເຈົ້າ ຖ້າຢາກຫຼຸດພົ້ນຈາກຈຸລະວິສາຫະກິດໄດ້ ແນ່ນອນວ່າມັນຕ້ອງມີທຶນຮອນທີ່ມາຊັບພອດເນາະ ຂ້າພະເຈົ້າຢາກໃຫ້ທາງພາກລັດເອງ ນະໂຍບາຍລວມຂອງເພິ່ນໃນການສົ່ງອອກອັນນັ້ນ ອັນນັ້ນຂ້າພະເຈົ້າຊິບໍ່ເວົ້າກ້າວກ່າຍເຖິງ ເພິ່ນກະເຮັດຂອງເພິ່ນເນາະ ແຕ່ວ່າຢາກໃຫ້ວ່າ ການທີ່ຊິພັດທະນາຈຸລະວິສາຫະກິດໄດ້ຄືແນວໃດ ເຈົ້າ ສິ່ງໜຶ່ງຕ້ອງສ້າງໃຫ້ເຂົາເຈົ້າເປັນມືອາຊີບ ແຕ່ກ່ອນເຂົາຊິເປັນມືອາຊີບໄດ້ ແນ່ນອນເຂົາກໍຕ້ອງພ້ອມໃນການມີທຶນຮອນທີ່ມາຊັບພອດ ທຶນຮອນທີ່ຊິມາສ້າງເຂົາ ໃຫ້ເຂົາກ້າວອອກໄປຈາກຈຸດທີ່ຍັງເປັນເຮັດວຽກແບບ ເຂົາຮ້ອງວ່າແບບຈຸລະ ເຈົ້າ ເນາະ ກ້າວອອກຈາກຈຸລະໄດ້ ມັນກໍກາຍເປັນ ເຂົາເອີ້ນວ່າ ມື້ໃດທີ່ເຂົາເປັນມືອາຊີບແລ້ວ ເຈົ້າ ມື້ນັ້ນເຂົາເຈົ້າໄປເອງ ເຮົາບໍ່ຈຳເປັນຕ້ອງເອົາເງິນມາລົງລະຕອນນັ້ນນະ ເຈົ້າ ເຫັນບໍ່? ມື້ໃດເຂົາກາຍເປັນມືອາຊີບແລ້ວ ເຂົາຊິຫຼຽວເຫັນວ່າຜົນປະໂຫຍດເຂົາຢູ່ບ່ອນນີ້ເດ້ ເຮີ້ຍ ອັນນີ້ເຂົາເຮັດໄດ້ ອັນນັ້ນເຂົາເຮັດໄດ້ ແລ້ວເຂົາໄປເອງ ເຂົາບໍ່ຖາມຮອດເຮົາຊ້ຳ ນັ້ນ ເພາະສະນັ້ນຢາກໃຫ້ທັງສາມຊ່ອງມາຈູນກັນ ສາມພາກສ່ວນມາຈູນກັນ ບໍ່ເຮັດໃຜເຮັດມັນ ເຈົ້າ ເຮັດແບບບູລະນາການ ເຮັດແບບມີແຜນເນາະ ເຈົ້າ. ເຈົ້າ ກໍເປັນທັງຂໍ້ສະດວກ ແລະ ຫຍຸ້ງຍາກໂດຍລວມ ແລະ ສະເພາະທິດທາງແຜນການໃນຕໍ່ໜ້າ ທາງສະມາຄົມສົ່ງເສີມຜະລິດຕະພັນລາວຂອງພວກເຮົາ ແມ່ນໄດ້ວາງທິດທາງແຜນການ ຫຼືວ່າເປົ້າໝາຍຈຸດສຸມໃນການພັດທະນາໃນດ້ານໃດແດ່ທ່ານ? ແຜນການໄວໆນີ້ເນາະ ແມ່ນໜຶ່ງ ພວກເຮົາຊິຮ່ວມມືກັບທາງກົມອາຫານ ແລະ ຢາ ເພື່ອມາສ້າງຄວາມຮູ້ໃຫ້ກັບສະມາຊິກເຮົາ ຄຳວ່າ ວິທີການຂອງການຂຶ້ນທະບຽນ ອຢ ຂອງຜະລິດຕະພັນຂອງພວກເຮົານີ້ໄດ້ຄືແນວໃດ. ເຈົ້າ. ອັນທີສອງມາແມ່ນເຮົາຊິຮ່ວມມືກັບໂຮງຮຽນອາຊີວະ ເຈົ້າ. ສ້າງພະນັກງານກ່ຽວກັບຂະແໜງການວິທະຍາສາດການອາຫານ ເພື່ອມາເປັນທີ່ປຶກສາໃຫ້ແຕ່ລະໂຮງງານ ເຈົ້າ. ໃຫ້ແຕ່ຜູ້ຜະລິດ ເຈົ້າ. ເປັນພະນັກງານໃນກົມກອງຜູ້ຜະລິດຂອງແຕ່ລະໂຮງງານ. ອັນນັ້ນຄືເປົ້າໝາຍຫຼັກເນາະ. ເຈົ້າ. ອັນທີສາມແມ່ນ ເຂົາເອີ້ນວ່າເທຣນເນາະ ສອນເນາະ ສິດສອນ ເຈົ້າ ຝຶກອົບຮົມ ໃຫ້ບັນດາ ຝຶກອົບຮົມໃຫ້ບັນດາສະມາຊິກເຮົາ ໃຫ້ຮູ້ວ່າ ລະບຽບຫຼັກການຂອງການສົ່ງອອກ ຫຼື ນຳເຂົ້າຜະລິດຕະພັນລາວເຮົານີ້ໄປແຕ່ລະປະເທດ ໂດຍສະເພາະບັນດາປະເທດອ້ອມຂ້າງ ມີຄືແນວໃດ. ເຈົ້າ. ອັນທີສີ່ ດຶງເອົານະໂຍບາຍທີ່ທາງພາກລັດເພິ່ນໄດ້ໄປເຈລະຈາຂອດຮ່ວມມືການຄ້າຂອງແຕ່ລະບ່ອນ ມາສອນໃຫ້ບັນດາສະມາຊິກໃນສະມາຄົມ ເພາະປັດຈຸບັນນີ້ມັນກະມີຜູ້ທີ່ສາມາດຕໍ່ຍອດໄດ້ແລ້ວ ຜູ້ທີ່ຍັງຢູ່ໃນກະບໍ່ເປັນຫຍັງ ເຈົ້າ ເພື່ອໃຫ້ເຂົາເຈົ້າໄດ້ກາຍເປັນມືອາຊີບສາກ່ອນ ເຈົ້າ ເພື່ອວາງແຜນສ້າງຕົວເອງໃຫ້ກ້າວໄປຫາຕົງນັ້ນ. ເຈົ້າ ກໍຖືວ່າເປັນທິດທາງແຜນການຕໍ່ໜ້າໂດຍລວມໃນການພັດທະນາໃນດ້ານຕ່າງໆ ຂອງສະມາຄົມສົ່ງເສີມຜະລິດຕະພັນລາວ ດັ່ງທີ່ທ່ານໄດ້ກ່າວມາ ແລະ ມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການກັນແລ້ວ ແຕ່ວ່າກ່ອນຈະຈາກກັນ ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານໃນຕອນນີ້? ຂໍເຊີນເລີຍເຈົ້າ. ເຈົ້າ ຝາກເດີ ເຈົ້າ ຜະລິດຕະພັນລາວພວກເຮົາເປັນຜູ້ເຮັດແລ້ວ ເຈົ້າ ແຕ່ຕ້ອງມີຜູ້ໃຊ້ ຜູ້ຊົມໃຊ້ບໍ່ແມ່ນໃຜ ຕ້ອງແມ່ນຄົນລາວ. ຖ້າມື້ໃດຄົນລາວເຮົາເປັນຜູ້ຊົມໃຊ້ຜະລິດຕະພັນລາວເຮົາເອງ ຄວາມຍືນຍົງມັນຊິເກີດກັບປະເທດລາວເຮົາເອງ. ລຸ້ນລູກລຸ້ນຫຼານເຮົາຊິໂຄວິດ 500 ເທື່ອ ພວກເຮົາກໍບໍ່ຕາຍ. ເຮົາມີຂອງຢູ່ໃນບ້ານເຮົາກິນເອງໄດ້ ເຮັດເອງໄດ້ ສ້າງວຽກເຮັດງານທຳໃຫ້ພວກເຮົາເອງໄດ້ ບໍ່ເສຍດຸນການຄ້າໃຫ້ບ່ອນໃດ. ອັນນັ້ນຄືສິ່ງທີ່ນັ້ນ ເພາະສະນັ້ນ ຊິເຮັດໄດ້ຫຼືບໍ່ໄດ້ ຕ້ອງແມ່ນປະຊາຊົນລາວເບິດທຸກຄົນເນາະ. ແລ້ວອັນທີສອງມາ ຖ້າຜູ້ໃດທີ່ວ່າຫຼຽວເຫັນວ່າຕົວເອງສາມາດມາສົ່ງເສີມຊຸກຍູ້ຜະລິດຕະພັນລາວໄດ້ ເຊັ່ນບັນດານ້ອງໆເນາະ ດຽວນີ້ພວກບັນດາຜູ້ນຳບໍ ຫຼືວ່ານັກທຸລະກິດ ສ່ວນຫຼວງຫຼາຍເພິ່ນກໍລະດົມກັນເນາະ ໃຫ້ໃຊ້ຜະລິດຕະພັນລາວ. ແຕ່ຂ້າພະເຈົ້າຍັງຢາກໃຫ້ບັນດານ້ອງໆລຸ້ນໃໝ່ທີ່ເກີດຂຶ້ນໃໝ່ ທີ່ຍັງນຳໃຊ້ຜະລິດຕະພັນຕ່າງປະເທດຫັ້ນ ເຂົ້າມາສົ່ງເສີມ. ບໍ່ວ່ານັກຂາຍອອນລາຍບໍ ຫຼືວ່າຂາຍອອບລາຍອີ່ຫຍັງກໍຕາມ, ສ້າງທີມມາສົ່ງເສີມເອົາຜະລິດຕະພັນລາວເຮົານີ້ນະ ຂອງສະມາຊິກສະມາຄົມຂ້າພະເຈົ້ານີ້ ໄປເລາະຂາຍເນາະ, ໄປຂາຍເພື່ອໃຫ້ເຮົາທົດແທນການນຳເຂົ້າໃຫ້ໄດ້ 50% ອັນນັ້ນກໍຖືວ່າເຮົາຊະນະແລ້ວເດ້ເນາະ. ອັນນີ້ພໍຂາຍໄດ້ ພວກເຮົາຈຶ່ງຄ່ອຍຊິມີແຮງຜະລິດຕໍ່. ຄັນຜະລິດແລ້ວບໍ່ມີຄົນໃຊ້ ບໍ່ມີຄົນຂາຍ ບໍ່ມີຄົນກິນ ຍຸບໄປໃນໂຕ ມັນເປັນຈັ່ງຊັ້ນ. ເຮັດແລ້ວຕ້ອງມີຄົນໃຊ້ ມັນເປັນຈັ່ງຊັ້ນເນາະ. ເຈົ້າ ແລະ ມາຮອດຕອນນີ້ ທາງທີມງານລາຍການລົມກັນວັນນີ້ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ເຈົ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສະບາຍດີ. ສະບາຍດີ.